ພໍດີບັນຍາກາດຍາມເຊົ້າໆ ກໍເຫັນທາງອັນຊ່າງເພິ່ນມາຖາມເຮົາວ່າຊິເຮັດອັນນັ້ນບໍ່ ພີ່ນ້ອງເອີຍ ມື້ນີ້. ສະບາຍດີຊ່າງ. ສະບາຍດີ. ອັນມາຖາມອັນເບິ່ງວ່າຢາກເຮັດອັນນີ້ບໍ່ ໃຫ້ມັນແລ້ວເນາະ. ເຈົ້າ ຊິເຮັດກະທ່ອມອັນນີ້ແຫຼະ. ໂອ້ ເຮັດສາລາອັນເນາະ. ສາລານ້ຳບາດານນີ້ແຫຼະ. ສາລານ້ຳບາດານ. ເຈົ້າ. ໂອ້ ດີເລີຍ ດີເລີຍ ເພາະວ່າເຮົາກຳລັງຊິວ່າໄປຫາເຈົ້າພໍດີເລີຍເນາະ. ເຈົ້າ. ເອົ້າ ພີ່ນ້ອງເອີຍເນາະ ເຮົາກໍຊິເຮັດນ້ຳອັນບາດານໃນມື້ນີ້ ອັນນະ ແປງເບິ່ງກ່ອນເນາະ. ເຈົ້າ. ແປງ ແປງ ແປງແລ້ວກໍ ງາມໆກ່ອນ. ແປງນ້ຳ ຊື້ທໍ່ຊື້ຫຍັງມາໃສ່ເນາະ. ໂດຍ. ໂດຍ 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 ໂດຍ. ຄືເຫັນວ່າຖືເຂົ້າມານຳນະ. ເອົ້າ ເຂົ້າສານເຈົ້າສັ່ງຫັ້ນເດ້. ໂອ້ ເຂົ້າສານຂ້ອຍຊີ້ໃຫ້ຫັ້ນເດ້. ໂດຍ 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 ເອີ ວ່າຊິໄປເອົາພໍດີເລີຍພີ່ນ້ອງເອີຍ. ພໍດີ 50 ກິໂລແມ່ນບໍ່? ເຈົ້າ. ໂອ້ 50 ກິໂລ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ມື້ນີ້ເພິ່ນກໍມາສົ່ງເຂົ້າສານ ແລ້ວກໍ ເຈົ້າ. ມາຖາມເລື່ອງເຮັດວຽກເລີຍເນາະ. ເຈົ້າ. ມາຖາມເລື່ອງເຮັດວຽກອັນນີ້ແຫຼະ. ໃນເລີຍບໍ່? ເອີ ໄປເຂົ້າໃນເລີຍ. ໂອ້ ຊິໄດ້ຢູ່ບໍ່? ເອີ ໄດ້ບໍ່? ໄດ້ຢູ່. ມັນໜັກໄດ໋ເນາະ 50 ກິໂລເນາະ. ເອົາດີໆເດີຊ່າງ. ເອົາ ເອີ ເອົາ ດຽວໆ ຂ້ອຍໄປເປີດຕູ້ໃຫ້ເຈົ້າກ່ອນ. ເອົາ ເອົາ ເອົາ. ເອົາເຂົ້າໃນ ເອົາໄວ້ໃສ? ເຖິງເລີຍບໍ່? ເອີ ເຮີ້ຍ ຮັບ ຮັບ ຮັບນາຍ ເວີຍ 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 ຫານຳລຸງເລີຍ. ເອີ ໄປ ເອົາເຂົ້າໃນເລີຍ. ເອົາ ເສື້ອປີໃໝ່. ເສື້ອປີໃໝ່ ໃຜຊື້ໃຫ້? ເຂົາແຈກຟຣີ. ເອີ ແຈກຢູ່ໃສນະ? ຜູ້ຮ້ານ. ເອີ ຮ້ານນັ້ນນະ. ແມ່ນ. ເຂົາແຈກເສື້ອຟຣີ. ອ້າວ ພີ່ນ້ອງເອີຍ ໃຫ້ເອົາເບີຍເບິ່ງ ເພິ່ງເບິ່ງເສື້ອປີໃໝ່. ໂອ້ ເສື້ອປີໃໝ່ນີ້. ເສື້ອປີໃໝ່ ອັນກັບຫົວກັບຫາງ. ກັບຫົວກັບຫາງ. ເອີ ກັບຫົວກັບຫາງ. ເອົາ ອັນເດ ເສື້ອປີໃໝ່ເຂົາແຈກຟຣີເນາະ ຮ້ານນັ້ນນະ. ແມ່ນ. ເອີ ພີ່ນ້ອງເອີຍ ເຂົາແຈກຟຣີ ເນື່ອງໃນເທດສະການປີໃໝ່ເນາະ ເຂົາແຈກເສື້ອຟຣີ ງາມຢູ່ເນາະ. ງາມ. ເອົາ ສະບາຍດີເບີຍບັດນີ້. ສະບາຍດີ. ເອີ ສະບາຍດີ. ເອົາ ສອບຖາມເລັກໆນ້ອຍໆ ພີ່ນ້ອງເອີຍ ສອບຖາມເພິ່ນ ມື້ນີ້ ໂອເຄເນາະ ທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະ ທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ. ເອົາ ກາບສະບາຍດີພໍ່ໆແມ່ໆ ຢູ່ທັງເມືອງນອກເມືອງນາ ພີ່ນ້ອງເອີຍເນາະ ທີ່ເຄົາລົບຮັກເນາະ. ມື້ນີ້ກະຕັດພາບມາຢູ່ບ້ານນ້ອງອາເບີຍຄືເກົ່າ ພີ່ນ້ອງເອີຍ. ບັນຍາກາດຍາມເຊົ້າໆເນາະ ຫຼັງຈາກທີ່ວ່າ ອັນບ່າວອາເບີຍກັບມາແຕ່ມື້ວານນີ້ ພີ່ນ້ອງເອີຍ ມາສົ່ງເພິ່ນເນາະ ກະພາກັນເມື່ອຍ ກະເລີຍບໍ່ໄດ້ເຮັດຄລິບ ພີ່ນ້ອງເອີຍ ຂໍໂທດຂໍອະໄພນຳເນາະ. ມື້ນີ້ກະວັນທີ 12 ເດືອນເມສາ ພີ່ນ້ອງເອີຍ ປີ 2567 ພີ່ນ້ອງເອີຍເນາະ. ເປັນວັນຄ້າຍໆຄືວ່າວັນປີໃໝ່ເນາະ ພີ່ນ້ອງເອີຍ. ກະຄືວ່າມື້ອື່ນໜ້າຈະເປັນວັນຂຶ້ນປີໃໝ່ຂອງລາວເນາະ ມື້ອື່ນມື້ຮື ພີ່ນ້ອງເອີຍເນາະ. ກະສະບາຍດີປີໃໝ່ ອັນພໍ່ໆແມ່ໆ ທັງເມືອງນອກເມືອງນາ ແລະກະສະບາຍດີປີໃໝ່ທັງ FC ຝັ່ງໄທຝັ່ງລາວ ພີ່ນ້ອງເອີຍເນາະ. ຢູ່ໝ່ອງໃດແຈໃດ ພີ່ນ້ອງເອີຍ ຢູ່ໃນໂລກນີ້ເນາະ ທີ່ຮັບຊົມຄລິບເບົາຫຼ້າຢູ່ກະເນາະ ກະໃຫ້ມີແຕ່ສິ່ງໃໝ່ໆເຂົ້າມາ ພີ່ນ້ອງເອີຍ. ປີໃໝ່ແລ້ວເນາະ ກະໃຫ້ມີແຕ່ສິ່ງໃໝ່ໆ ອັນແນວໃດທີ່ມັນບໍ່ດີກະໃຫ້ໄປນຳປີເກົ່າ ພີ່ນ້ອງເອີຍ. ເອົາ ສະບາຍດີປີໃໝ່ທຸກຄົນເນາະ. ເຮົາກໍໄປພົບພໍ້ກັບຊ່າງເລີຍ ພີ່ນ້ອງເອີຍ. ເພິ່ນຖືຫຍັງມາກໍບໍ່ຮູ້ເນາະ. ພໍດີບັນຍາກາດຍາມເຊົ້າໆ ກໍເຫັນທາງອັນຊ່າງເພິ່ນມາຖາມເຮົາວ່າຊິເຮັດອັນນັ້ນບໍ່ ພີ່ນ້ອງເອີຍ ມື້ນີ້. ສະບາຍດີຊ່າງ. ສະບາຍດີ. ອັນມາຖາມອັນເບິ່ງວ່າຢາກເຮັດອັນນີ້ບໍ່ ໃຫ້ມັນແລ້ວເນາະ. ເຈົ້າ. ຊິເຮັດກະທ່ອມອັນນີ້ແຫຼະ. ໂອ້ ເຮັດສາລາອັນເນາະ. ສາລານ້ຳບາດານນີ້ແຫຼະ. ສາລານ້ຳບາດານ. ເຈົ້າ. ໂອ້ ດີເລີຍ ດີເລີຍ ເພາະວ່າເຮົາກຳລັງຊິວ່າໄປຫາເຈົ້າພໍດີເລີຍເນາະ. ເຈົ້າ. ເອົາ ພີ່ນ້ອງເອີຍເນາະ ເຮົາກໍຊິເຮັດນ້ຳອັນບາດານໃນມື້ນີ້ ອັນນະ ແປງເບິ່ງກ່ອນເນາະ. ເຈົ້າ. ແປງ ແປງ ແປງແລ້ວກໍ ງາມໆກ່ອນ. ແປງນ້ຳ ຊື້ທໍ່ຊື້ຫຍັງມາໃສ່ເນາະ. ໂດຍ. ໂດຍ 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 ໂດຍ. ຄືເຫັນວ່າຖືເຂົ້າມານຳນະ. ເອົ້າ ເຂົ້າສານເຈົ້າສັ່ງຫັ້ນເດ້. ໂອ້ ເຂົ້າສານຂ້ອຍຊີ້ໃຫ້ຫັ້ນເດ້. ໂດຍ ໂດຍ ໂດຍ. ເອີ ວ່າຊິໄປເອົາພໍດີເລີຍ ພີ່ນ້ອງເອີຍ. ເອີ ພໍດີ 50 ກິໂລແມ່ນບໍ່? ເຈົ້າ. ໂອ້ 50 ກິໂລ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ມື້ນີ້ເພິ່ນກໍມາສົ່ງເຂົ້າສານ ແລ້ວກໍ ເຈົ້າ. ມາຖາມເລື່ອງເຮັດວຽກເລີຍເນາະ. ເຈົ້າ. ມາຖາມເລື່ອງເຮັດວຽກອັນນີ້ແຫຼະ. ເດີນມາແລ້ວກໍ ເມື່ອຍທ່າເຈົ້າແຫຼະ 2 ວັນ 3 ວັນແຫຼະ. ໂອ້ຍ ກໍພໍດີຍາກວຽກຫຼາຍ ລົງໄປບ້ານກໍພໍດີໄປອັນເຮັດບຸນເຮັດທານແລ້ວ ແລ້ວກະ ອັນນີ້ ໄປເບິ່ງໄຮ່ເບິ່ງນາເນາະ ເຂົ້າມັນກະສຸກນຳແດ່ນະ ໄປຫາເບິ່ງແນະນຳເຂົາ ອັນກ່ຽວເຂົ້າກ່ຽວນ້ຳນະ ຈ້າງຄົນພໍດີເລີຍ ທາງຫົວລະ ກໍເລີຍແບບ ອັນ ຂໍໂທດຂໍອະໄພນຳ ອັນ ນຳຊ່າງນຳແດ່ ແລ້ວກະ FC ນຳແດ່ທຸກຄົນເນາະ ເພາະວ່າມື້ນີ້ກະ ອັນ ຊິເລີ່ມຕໍ່ແລ້ວ ຊິເລີ່ມຕໍ່ເລີຍເນາະ. ເຈົ້າ. ໂດຍ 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 ກີ້ກັບມື້ອື່ນ ມື້ຮືກໍຊິໄດ້ຢຸດອີກ ມື້ອື່ນ ເຈົ້າ ມື້ອື່ນ ມື້ຮື ມື້ຮືກັບພວກມັນເປັນວັນຂຶ້ນປີໃໝ່ເນາະ. ເຈົ້າ. ບ່າວຫຼ້າກໍຊິໄດ້ຂຶ້ນໄປ ອັນ ທຳສັງຄະທານພາເຂົ້າໃຫ້ທາງແມ່ແກ້ວອີກ ພີ່ນ້ອງເອີຍ ເຈົ້າ ເນາະ ກໍຕ້ອງຂໍໂທດຂໍອະໄພອີກທີໜຶ່ງ ກໍຊິໄດ້ຢຸດປະມານ 3 ມື້ນີ້ແຫຼະ ພີ່ນ້ອງເອີຍ ເຈົ້າ ເນາະ ຫຼືວ່າຈະຈັ່ງໃດ ເພາະມັນເປັນອັນປີໃໝ່ເນາະ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍລືມ ພີ່ນ້ອງເອີຍ ລືມທັກທາຍສະບາຍດີປີໃໝ່ເນາະ ສະບາຍດີປີໃໝ່ລາວ ປີໃໝ່ໄທ ຫຼືວ່າປີໃໝ່ທາງອັນເມືອງນອກເມືອງນາ ຄົນລາວເຮົາຢູ່ເມືອງນອກເມືອງນາ ພີ່ນ້ອງເອີຍ. ເອົ້າ ຢູ່ດີມີແຮງເດີ ສະບາຍດີປີໃໝ່. ສະບາຍດີ ສະບາຍດີ ຊ່າງເອີຍ. ເຈົ້າ. ປີໃໝ່ນີ້ໄປທ່ຽວໃສປີໃໝ່ນີ້? ປີໃໝ່ກໍໄປຫຼິ້ນຕາມບ້ານນີ້ແຫຼະ. ໂດຍ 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 ໂດຍເນາະ ປີໃໝ່ລາວ ພີ່ນ້ອງເອີຍ. ເຈົ້າ. ຂໍໃຫ້ທຸກຄົນຈົ່ງມີແຕ່ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ພີ່ນ້ອງເອີຍ. ເອົ້າ ສິ່ງໃດທີ່ມັນບໍ່ດີກໍໃຫ້ໄປນຳປີເກົ່າເນາະ ປີໃໝ່ແລ້ວກໍຕັ້ງໃຈໃໝ່ໆເບິດເນາະ. ເຈົ້າ. ເອົ້າ ແລ້ວກໍຂໍໃຫ້ມີແຕ່ສິ່ງໃໝ່ໆເຂົ້າມາເນາະ ຊ່າງຄືກັນ. ເຈົ້າ. ຂໍໃຫ້ມີແຕ່ສິ່ງໃໝ່ໆເນາະ ສິ່ງໃໝ່ໆກໍມີແຕ່ໄດ້ຂອງໃໝ່ໆເນາະ ໄດ້ ໂດຍ ຮັບແຕ່ແນວດີໆ ສິ່ງໃໝ່ໆຫັ້ນແຫຼະເຂົ້າມາເນາະ ໃນ ເຈົ້າ ໃນມັນປີໃໝ່ປີອັນນີ້ ພີ່ນ້ອງເອີຍ ປີໃໝ່ສົງການເນາະ ກໍຂໍໃຫ້ທຸກຄົນຈົ່ງ ອັນ ດູແລເຈົ້າຂອງ ໄປທ່ຽວໄປໃສກະເນາະ. ເຈົ້າ. ໃຫ້ໄປລອດປອດໄພເນາະ ໃຫ້ລະມັດລະວັງ ພີ່ນ້ອງເອີຍ ເຈົ້າ ໄປລອດປອດໄພ. ເອົ້າ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ມື້ນີ້ກະຊິດຳເນີນການຕໍ່ ໄປເບິ່ງອັນນີ້ຊ່າງ ອັນນີ້ກໍເຂົ້າສານເພິ່ນເອົາມາ ພີ່ນ້ອງເອີຍ 50 ກິໂລ ຈະໄດ້ຊື້ໃຫ້ບ່າວອາເບີຍສັກທີໜຶ່ງ ພີ່ນ້ອງເອີຍ. ເຈົ້າ. ນີ້ເຮົາຕ້ອງແປງໃສ່ທໍ່ ຮື້ກ່ອນກໍໄດ້ເນາະ. ເອີ ບໍ່ເປັນຫຍັງເນາະ. ນີ້ເຮົາຮື້ເສົານີ້ອອກກ່ອນເນາະ ແລ້ວເຮົາຈັ່ງເອົານະ ເອົາໂປມ ເອົານະສຽບລົງ ເອົາທໍ່ສຽບລົງໄວ້ເນາະ. ເອີ ເອີ ສຽບໄປແລ້ວ ພີ້ໜ້າດິນມັນຊິຂຶ້ນໄວ້ປະມານນີ້ເນາະ. ເອີ ກໍປະມານນີ້ແຫຼະ. ເຮົາກໍຄົນ ຊື້ທໍ່ໃໝ່. ໂອ້ ໂດຍ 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 ຊື້ທໍ່ໃໝ່ແລ້ວກໍສວມໃສ່. ໂອ້ ໂອ້ ເນາະ ຄືວ່າຊິລົງມືເຮັດໃຫ້ມັນແລ້ວ ໜ້າຈະແລ້ວເນາະ ຊ່າງມື້ນີ້ເນາະ. ຈັ່ງວ່າແລ້ວແລ້ວ. ຊ່າງມີຈັກຄົນຊິມາເຮັດນີ້? ຮະ? ມີຈັກຄົນມາເຮັດ? ຄົນດຽວນີ້ແຫຼະ. ໂອ້ ລູກຊາຍບໍ່ມາເຮັດນຳບໍ່? ເຮັດຄືກັນ. ເອົ້າ ເອີ ດີ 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 ໃຫ້ລູກຊາຍເຮັດນຳໃໝ່. ຍັງບໍ່ທັນມາ. ເອີ ດຽວຊິໃຫ້ອັນນີ້ກ່ອນ ໃຫ້ອາເບີຍເອົາໄມ້ເອົາຫຍັງອອກກ່ອນເນາະ ຊິເລີ່ມມືເຮັດຈັກໜ້ອຍ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເນາະ ສະນະ ວານຊ່າງເອົາອອກໃຫ້ໜ່ອຍຊ່າງ. ໃນນີ້ບໍ່? ເອີ ອອກໄປເບິດເລີຍ ຜູ້ໃໝ່ ໄວ້ ວາງໄວ້ພຸ້ນ. ເອີ ພີ່ນ້ອງເອີຍ ນີ້ ເອີ ໄວ້ຫັ້ນແຫຼະ ຈຳເປັນຕ້ອງໃຊ້ເດ້. ເອີ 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 ເຮົາກໍຢາກເບິ່ງ ຊິວາງສາກເອົາ ເອີ ເອີ ນີ້ເນາະ ພີ່ນ້ອງເອີຍ ເຮົາກໍຊິ ຈົກເຄ່ຍ ເຄ່ຍມາ. ເອີ ຊ່າງມີຈົກບໍ່? ມີ. ຖືມາເລີຍ ແລ້ວມາເຮັດນີ້ເນາະ. ເຮົາຊິແປງຕົວນີ້ຄືເຮົາເວົ້າກັນແຫຼະເນາະ ແປງໃຫ້ມັນຕົງກັນເນາະ ເອົາຫຼັກມາໃສ່ຕົວນີ້ນີ້ ແລ້ວກໍຊິປະມານນີ້ແຫຼະເນາະ ເຮັດເສົາຕິດກັບຕົວນີ້ເລີຍເນາະ ຕິດກັບກຳແພງ ນີ້ແຫຼະ. ເອີ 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 ເຈົ້າຊິປູກເບື້ອງນັ້ນກໍ ບໍ່ໄດ້ໃດ໋ ບໍ່ໄດ້ ມັນດິນເພິ່ນແຫຼະ ເຮົາໝູນຕົວນີ້ມາຢູ່ຝັ່ງນີ້ເນາະ. ອັນນີ້ກໍປະມານນີ້ແຫຼະເນາະ. ເອີ ໝູນໄປພຸ້ນກໍໄດ້. ໝູນໄປພີ້ກໍໄດ້ເນາະ. ເອີ ເອົາ ນ້ຳມັນຊິດໄປພຸ້ນ ເຮັດແນວໃດມັນສະດວກກໍໄດ້ ນ້ຳມັນໄປໄຫຼໄປທາງພຸ້ນ ທາງເໜືອພຸ້ນ. ໂອ້ ເນາະ ພີ່ນ້ອງເອີຍ ຫຼືຊິເອົາໄວ້ທາງເດີມນີ້ກໍໄດ້. ໄດ້ບໍ່? ມັນຊິເປັນໄປ ຢ່າໄປເກະກະຕາໜ່າງເດ້. ເອີ ອັນນັ້ນກໍເອົາໄວ້ທາງພຸ້ນ. ຫົວມັນຫັ້ນ ທາງອັນນີ້ກໍດີກັນ ເວລາລ້າງຖ້ວຍລ້າງຈານມັນຊິລົງພຸ້ນເລີຍເນາະ. ກໍໄດ້ ເຮົາຕ້ອງອັນນັ້ນເດ້ ແຕ່ໃຫ້ມັນ ໃຫ້ດິນນີ້ພຽງໆຈັກໜ້ອຍ. ເອີ ເສີມ ຊິຊື້ຫີນຊື້ຊາຍມານະ. ເອີ ເນາະ ຄັກເລີຍພີ່ນ້ອງເອີຍ ບາດນີ້ວາງແຜນອອກມາດີຢູ່ພີ່ນ້ອງເນາະ. ຊື້ທໍ່ນີ້ຍາວເຕີບບໍ່ຊ່າງ? ຍາວໄດ໋ ເຂົາບໍ່ໄດ້ຕັດໃຫ້ໄດ໋. ເອີ ເຂົາບໍ່ຕັດໃຫ້ເນາະ. ບໍ່ໄດ໋ ເຂົາໃຫ້ຊື້ອັນຕົວຍາວໄປເລີຍ ຕົວຍາວໄປເລີຍ 4 ແມັດ 4 ແມັດເລີຍ ຕັດເອົາ. ໂອ້ ຖ້າຊື້ແລ້ວເຂົາບໍ່ຕັດ ຢ່າເສຍທໍ່ເຂົາເນາະ. ຂ້ອຍຖາມແລ້ວບໍ່ຕັດ. ໂອ້ ບໍ່ມີຕັດ ມີແຕ່ຊື້ຍາວອັນ 120,000 120,000. ເອີ ຄັນໂຕນ້ອຍໆຫັ້ນ ລຸ້ນນີ້ 120,000 ຫຼືໂຕໃຫຍ່. ໂດຍ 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 ແສນສາມ ແສນສິບ ແສນສິບ ເອີ. ເອົາ ພີ່ນ້ອງເອີຍ ກະອັນ ມື້ນີ້ກະໃນສ່ວນຂອງເງິນກະເປັນເງິນຂອງແມ່ແກ້ວ ພີ່ນ້ອງເອີຍ. ເຈົ້າ ຫຼັງຈາກເຫຼືອຊື້ສົ່ງເສື້ອເນາະ. ເຈົ້າ ເຫຼືອຊື້ສົ່ງໃຫ້ເພິ່ນອັນ 250,000 ພີ່ນ້ອງເອີຍ. ບໍ່ລະກະເອົາມາຊື້ເຂົ້າສານເນາະ. ເຈົ້າ ຊື້ເຂົ້າສານໃຫ້ເພິ່ນ. ເອົາ ພີ່ນ້ອງເອີຍ ນີ້ກະຖືວ່າຢູ່ນີ້ນີ້ ເພິ່ນຈະອັນ ບໍ່ໄດ້ໃສ່ຖົງກັນຂຽວໆເດ້ ພີ່ນ້ອງເນາະ. ເຈົ້າ ເພາະວ່າເຂົ້າເຮົາຊື້ນຳຊາວບ້ານ ສ່ວນຫຼາຍນີ້ມັນກະອັນຕິດຊິງມາຈາກອັນນັ້ນເລີຍເນາະ. ເຈົ້າ ຈາກໂຮງສີເນາະ. ເຈົ້າ ເພິ່ນມີໂຮງສີກະຕິດຊິງມາໃຫ້ ພີ່ນ້ອງເອີຍ. ນີ້ ເອົ້າ ຈັ່ງໃດກະຢ່າ ມື້ນີ້ກະຊິໄດ້ຈ່າຍເງິນຄ່າສ້າງນຳແດ່. ໂດຍ ພີ່ນ້ອງເອີຍເນາະ. ຖືວ່າມື້ໜ້າ ອັນ ບໍ່ຫຼ້າບໍ່ໄດ້ມາກະຝົນຕົກໃສ່ ພີ່ນ້ອງເອີຍ ແຈບຄັກອີ່ຫຼີນີ້ ເນື້ອທີ່ດິນເນາະ. ມື້ໜ້າຝົນຕົກແຮງບໍ່ຊ່າງ ຢູ່ບ້ານ? ແຮງຢູ່ ແຮງຢູ່ເນາະ. ເອີ. ຄັນຖ້າແຮງນີ້ ແຮງໆນີ້ ໂອ້ ຄັກ. ແຮງ ອັນນີ້ກະຍັງແຈບຄັກເລີຍ ດິນນະ ພີ່ນ້ອງເນາະ. ນີ້ ໄດ້ຢູ່ ແຕ່ມັນຈະ ຕົງນີ້ແລ້ວມັນຈະແຫວກ. ເອີ ເຮົາຕ້ອງເພີ່ມຂຶ້ນ. ໂອເຄແລ້ວສ່ຳນີ້ ພໍດີມັນພຽງໜ້າທາງຕົວນັ້ນມາພໍດີເລີຍເນາະ. ເອີ ໂອ້ຍ ຄັກແລ້ວດິນນີ້ເນາະ. ຄັກແລ້ວ ແທບຈະບໍ່ໄດ້ເລີຍ ເຂົາຕົກໃສ່ອີກລອບໜຶ່ງ ພໍດີແຈບຄັກດິນເນາະ. ເອີ ພໍດີແລ້ວ ພີ່ນ້ອງເອີຍ. ບັນຍາກາດຍາມເຊົ້າໆເນາະ. ມື້ນີ້ກະສົງໄສຈະແບບ ວັນທີ 12 ເນາະ. ມື້ນີ້ບໍ່? ວັນທີ 12 13 14 ນັ້ນມື້ວັນຈັນ. ເອີ ລົງພະ. ເອີ 12 ແລ້ວພີ່ນ້ອງເອີຍ ນັດ 12 ແລ້ວ 12 ເດືອນອັນ ເມສາ ພີ່ນ້ອງເອີຍ. ເຈົ້າ ປີ 2567 ເນາະ. ເຈົ້າ ເອົ້າ 66 ປີກາຍນີ້ຜ່ານໄປໄວເຕີບຢູ່ ພີ່ນ້ອງເອີຍ. ອັນນ່າ ເປັນປີໃໝ່ຂອງລາວໄທ ແລ້ວກໍຫຼາຍໆປະເທດອາດຊິຈັດແບບຄ້າຍໆກັນເນາະ ພີ່ນ້ອງເອີຍ. ປ່ຽນແລ້ວ ແມ່ນ ປ່ຽນອັນ ປ່ຽນປີໃໝ່ ປ່ຽນປີໃໝ່ແລ້ວເນາະ. ປີໃໝ່ປີເກົ່າປະ. ຄືປີໃໝ່ນີ້ໜ້າຈະເປັນແບບວ່າ ອັນນັ້ນເນາະ ທຸກຄົນເນາະ ຄັບ ຄືເລີ່ມອັນ ໄອ້ສິ່ງໃໝ່ໆເນາະ. ເຈົ້າ ເລີ່ມປູກຝັງບໍ່ ເລີ່ມອີ່ຫຍັງເນາະ ເລີ່ມເຮັດໄຮ່ເຮັດນາ ເຈົ້າ. ເຈົ້າ ໃນອີກທິດໜຶ່ງສອງທິດ ກໍຊິເປັນເດືອນພຶດສະພາ ພຶດສະພານີ້ມັນເຂົ້າສູ່ໜ້າຝົນແລ້ວເນາະ. ເຈົ້າ ເລີ່ມແລ້ວ ມັນກໍຊິອັນນັ້ນແຫຼະ ໃກ້ແລ້ວ ເລີ່ມປູກຝັງໃໝ່ ພີ່ນ້ອງ. ໂດຍ ເນາະ ເລີ່ມກິດຈະການອີ່ຫຍັງໃໝ່ໆ ພີ່ນ້ອງເອີຍ. ເຈົ້າ ເນາະ ເພາະວ່າມັນໜ້າແລ້ງກໍຊິເບິດໄປແລ້ວເນາະ. ເຈົ້າ ມັນຊິກາຍເປັນເຂົ້າໜ້າຝົນແລ້ວ ພີ່ນ້ອງເອີຍ. ແຕ່ຮູ້ສຶກວ່າຝົນຈະຕົກມື້ນັ້ນກໍບໍ່ຄ່ອຍແຮງປານໃດແມ່ນບໍ່ນີ້? ບໍ່ ເພາະວ່າແຕ່ປຽກ. ຄັນມັນແຫ້ງກໍ ໂອ້ ມັນຈະເຂົ້າຫຼາຍເຕີບແລ້ວ. ໂດຍ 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 ໂດຍເນາະ. ເອົ້າ ພີ່ນ້ອງເອີຍ ບັນຍາກາດແຈ່ມໃສດີມື້ນີ້. ໂອ້ ຫຼັງຈາກຝົນຕົກນີ້ ອາກາດກະກຳລັງດີຢູ່ ຄຶ້ມໆເນາະ. ເຈົ້າ ຄຶ້ມຄືຝົນຊິຕົກນີ້ ບາງເທື່ອກະຮ້ອນແດ່ ຮ້ອນ ໜາວແດ່ເນາະ. ໜາວແດ່. ເອົ້າ ພີ່ນ້ອງເອີຍ ບາງຄັ້ງກໍຮ້ອນ ຮ້ອນເລີຍເນາະ. ເຈົ້າ ບາງຄັ້ງ ເພາະວ່າ ເຢັນໆແດ່. ໂອ້ ໂດຍ ໂດຍ ເພາະວ່າ ອາກາດມັນຈະປ່ຽນ. ແມ່ນ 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 ອັນປີນີ້ແປກເນາະ. ເຈົ້າ ແມ່ນບໍ່ ໜາວ ໜາວນານເນາະ. ໜາວ ຜົນລະໄມ້ກໍດົກໆ ພີ່ນ້ອງເອີຍ ໝາກໝອກໝາກມ່ວງເນາະ. ເຈົ້າ ໝາກມ່ວງດົກຍັງບໍ່ພໍ ຜ້າປ່າ ອາກາດແບບເດືອນ 5 ເດືອນ 4 ເດືອນ 4 ເດືອນ 5 ຍັງມີໜາວຢູ່ເນາະ. ໂດຍ ຫາກະວິດໄປບາງທິດຫຼັງໆນີ້ ພີ່ນ້ອງເອີຍ ລົມອູ້ໆເນາະ. ເຈົ້າ ຍັງໜາວຢູ່ເນາະ. ແປກແຮງນະປີນີ້ເນາະ. ແປກແຮງ ຈັກຊິເກີດຫຍັງຂຶ້ນປີນີ້. ວ່າແລ້ວ ອາດຊິມີນ້ຳມີໃນ ຫຼືວ່າສະພາບອາກາດປ່ຽນແປງຫຼາຍ ພີ່ນ້ອງເອີຍເນາະ. ເຈົ້າ ເອົາ ຈັ່ງໃດກໍຂໍໃຫ້ FC ແຕ່ລະຄູ່ແຕ່ລະຄົນເນາະ ພີ່ນ້ອງເອີຍ ທີ່ເບິ່ງຄລິບວາລາກໍດູແລສຸຂະພາບເນາະ. ເຈົ້າ ເພາະວ່າສະພາບອາກາດມັນປ່ຽນແປງອີ່ຫຼີ ທາງວາລານີ້ກໍຈົນແບບ ອັນນ່າ ເຈັບແຕ່ຄໍ ເປັນຫວັດຈົນບໍ່ຢາກຫາຍຈັກເທື່ອ ພີ່ນ້ອງ. ຝຸ່ນກໍພໍຝຸ່ນບາງເທື່ອເນາະ. ອາກາດປ່ຽນແປງ ພີ່ນ້ອງເອີຍ ປັບສະພາບນຳບໍ່ທັນ ບາງເທື່ອກໍເປັນຫວັດເປັນໄອ ພີ່ນ້ອງ ເປັນໄຂ້ເນາະ. ຈັ່ງໃດກໍມື້ນີ້ລົງມືເນາະ. ເຈົ້າ ລົງມື ລົງ ມືແລ້ວ ມັນກະຊັກຊ້າເສຍເວລາ ກະຊິໄດ້ອັນ ໄອ້ ເຮັດແລ້ວເຮົາກໍຊິໄດ້ຊື້ເສົາຊື້ຫຍັງມາຕໍ່ ພີ່ນ້ອງເອີຍ ຊື້ເສົາມາໄວ້ຕໍ່ບາດນີ້ເນາະ. ເພາະວ່າມັນ ບາງຫັ້ນທີ່ວ່າເຮົາບໍ່ໄດ້ຖ່າຍຄລິບອາເບີຍສອງສາມມື້ ເຈົ້າ ແລ້ວກະມັນກະພາເພິ່ນ ເພິ່ນຢາກໄປນຳນະ ກໍວ່າແມ່ນ ຄຳວ່າພາໄປນຳ ໄປເຮັດບຸນເຮັດທານນຳແດ່ ພີ່ນ້ອງເອີຍ ໄປເຮັດບຸນກ່ຽວກັບອັນ ເຮັດຍໍສໍພ້າທາງບ້ານ. ເຈົ້າ ບໍ່ຫຼາຍ ພີ່ນ້ອງເອີຍ ມັນເປັນ ສ່ຳວ່າເຮົາເຮັດເອົາບຸນພີ່ນ້ອງເອີຍ ໃນບຸນບ້ານເຈົ້າຂອງກະເຮັດວັດເຮັດວາພີ່ນ້ອງເອີຍເນາະ ຈັກເຮັດຈັ່ງໃດເນາະ ວັດວາພຸດທະສາສະໜາເນາະ ເຮົາກະປະບໍ່ໄດ້ເນາະ. ໂດຍ. ເພາະວ່າມັນ ແມ່ນແຫຼະ ເປັນສິ່ງສຳຄັນພີ່ນ້ອງເອີຍ ເຮົາເຮັດແລ້ວເຮົາກະສະບາຍໃນໃຈເຮົາເນາະ. ໂດຍ. ແລ້ວກະມີຜູ້ໃຫຍ່ເພິ່ນກະຝາກມາເຮັດບຸນນຳແດ່ ຄືແມ່ແກ້ວເນາະ ແລ້ວກະແມ່ຕູ້ພີ່ນ້ອງເອີຍ ແມ່ຕູ້ USA ແມ່ແກ້ວ USA ແລ້ວກະເພິ່ນກະໄດ້ເປັນຝາກປັດໄຈຫັ້ນແຫຼະພີ່ນ້ອງເອີຍ ສ້າງວັດສ້າງວານຳແດ່ພີ່ນ້ອງເອີຍເນາະ ຄືວ່າໝູ່ຍອດສໍ້ພົງສໍ້ພາພີ່ນ້ອງເອີຍ. ເອົາ ຈັ່ງໃດກະຂໍໃຫ້ທັງສອງທ່ານ ຫຼືວ່າທັງສອງແມ່ໆນີ້ ກະໃຫ້ຢູ່ດີມີແຮງເດີ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເພິ່ນກະມີຄວາມມັກຮັກເຮັດບຸນເຮັດທານພີ່ນ້ອງເອີຍ ຊ່ວຍເຫຼືອສັງຄົມເນາະ ກະຄືມື້ນີ້ກະເປັນເງິນຂອງແມ່ແກ້ວຊື້ເຂົ້າເນາະ ເຫຼືອຈາກຫັ້ນເນາະ ເຮົາກະຊິໄດ້ເອົາເງິນໃຫ້ຊ່າງເລີຍເນາະ. ເຈົ້າ. ພີ່ນ້ອງເອີຍ ຊິບໍ່ເວົ້າຍາວເນາະ ຊິໄດ້ເອົາເງິນໃຫ້ເພິ່ນເລີຍ. ເອົາ ເຈົ້າແບກໄປ ແບກຂຶ້ນເຮືອນເລີຍ. ເຂົ້າໃນເລີຍບໍ່? ເອີ ແບກເຂົ້າໃນເລີຍ. ໂອ້ ຊິໄດ້ຢູ່ບໍ່? ເອີ ໄດ້ບໍ່? ໄດ້ຢູ່. ມັນໜັກໄດ໋ເນາະ 50 ກິໂລເນາະ. ເອົາດີໆເດີຊ່າງ ເອົາ ເອີ ເອົາ ດຽວໆ ຂ້ອຍໄປເປີດຕູ້ໃຫ້ເຈົ້າກ່ອນ. ເອົາ ເອົາ. ເອົາເຂົ້າໃນ ເອົາໄວ້ໃສ ເຖິງເລີຍບໍ່? ເອີ ເຮີ້ຍ ຮັບອ້າຍ ເວີຍ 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 ຫານຳລຸງເລີຍ. ເອີ ໄປ ເອົາເຂົ້າໃນເລີຍ. ເອົາເຂົ້າໃນເລີຍ. ເອົາແຫຼະ ເຮືອນເຮົາຊິຫັກແຫຼະ. ໂອ້ຍ ບໍ່ວ່ານັ້ນ. ເອົາ ໂອ້ ພຸ້ນພີ່ນ້ອງ ແບບ ໂອ້ ຈົນສະເທືອນໝົດເລີຍ. ບາດນີ້ຊິໃຫ້ເພິ່ນໜຶ້ງເຂົ້ານະ ຊິຂຶ້ນໄປຄຸຍກັບອາເບີຍແປັບໜຶ່ງ. ເອົາ ເອົາ ຂຶ້ນ ຂຶ້ນ ຂຶ້ນເບິ່ງ. ເອີ ພີ່ນ້ອງ ຫາກັນອັນນັ້ນເນາະ ເພິ່ນກະ ເອົາ ເສື້ອປີໃໝ່. ເສື້ອປີໃໝ່ ໃຜຊື້ໃຫ້? ເຂົາແຈກຟຣີ. ເອີ ແຈກກະຊັ້ນນະ. ຜູ້ຮ້ານ. ເອີ ຮ້ານອັນນັ້ນນະ. ເຂົາແຈກເສື້ອຟຣີ ໄມ່ໃຊ່ ຟຶ່ງເບິ່ງດູ ເສື້ອປີໃໝ່ເພິ່ນແຈກຟຣີ. ເຮົາກໍຂອບບຸນຂອບຄຸນເພິ່ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ໃຫ້ອາເບີຍເບິ່ງ ຟຶ່ງເບິ່ງເສື້ອປີໃໝ່. ໂອ້ ເສື້ອປີໃໝ່ນີ້ ເສື້ອປີໃໝ່ ອັນກັບຫົວກັບຫາງ. ເຈົ້າ ເຈົ້າ. ເອີ ກັບຫົວກັບຫາງ ເນາະ ອັນເດ ເສື້ອປີໃໝ່ເຂົາແຈກຟຣີເນາະ ຮ້ານນັ້ນນະ. ແມ່ນ. ເອີ ພີ່ນ້ອງເອີຍ ເຂົາແຈກຟຣີ ເນື່ອງໃນເທດສະການປີໃໝ່ເນາະ ເຂົາແຈກເສື້ອຟຣີ ງາມຢູ່ເນາະ. ງາມ. ເອົາ ສະບາຍດີອາເບີຍບັດນີ້. ສະບາຍດີ. ເອີ ສະບາຍດີ. ເອົາ ສອບຖາມເລັກໆນ້ອຍໆ ພີ່ນ້ອງເອີຍ ສອບຖາມເພິ່ນ ມື້ນີ້ຊິພາເຮັດວຽກເດີ. ເອີ. ເພິ່ນກໍເວົ້າກັບຊ່າງ ພີ່ນ້ອງເອີຍ ເປັນແນວໃດ ມາແຕ່ວານນີ້ພຸ້ນເນາະ. ໂດຍ. ພີ່ນ້ອງເອີຍ ທາງວາລະກໍມາສົ່ງເພິ່ນ ເປັນແຕ່ວານນີ້ ພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍເພິ່ນ ກໍເລີຍ ເພາະວ່າມັນຄ່ຳ ພີ່ນ້ອງເອີຍເນາະ ເນາະ. ຫຼັງຈາກທີ່ວ່າໄປທ່ຽວມາ ເພິ່ນວ່າໄປເບິ່ງບຸນບັ້ງໄຟ ບັ້ງໄຟໃຫຍ່ບໍ່? ໂດຍ. ເຄີຍເຫັນຢູ່ບໍ່? ເຄີຍເຫັນຢູ່. ກໍມ່ວນຢູ່ເນາະ. ແມ່ນ. ເອົາ ພີ່ນ້ອງເອີຍ ມື້ນີ້ກໍຊື້ເຂົ້າໃຫ້ແລ້ວເດີ. ໂດຍ. ມີແຕ່ຕັ້ງໃຈໜຶ້ງກິນໄດ້ບັດນີ້ໄດ໋. ໂດຍ. ບໍ່ໄດ້ໄປຫາກິນນຳຂອງໃຜໄດ້ບັດນີ້ ເພາະວ່າທີ່ຜ່ານມານີ້ ຄືເຮົາບໍ່ມີເຂົ້າມີນ້ຳເນາະ. ໂດຍ. ເຮົາກໍຕ້ອງໄປຫາຢູ່ເຮືອນນັ້ນເຮືອນນີ້ ຂໍກິນນຳເພິ່ນ ພີ່ນ້ອງເອີຍເນາະ. ນີ້ກໍເຂົ້າສານ 50 ກິໂລ ພີ່ນ້ອງ ກໍບໍ່ຫຼານໄດ້ສັ່ງຊ່າງເພິ່ນມາໄວ້ ແຕ່ມື້ນັ້ນພຸ້ນວ່າຊິໄປເອົາເນາະ ເພິ່ນກໍສີໄວ້ ແລ້ວກໍເລີຍວ່າ ມື້ນີ້ກໍເພິ່ນໄດ້ຍິນຂ່າວວ່າມາ ເພິ່ນກໍເລີຍເອົາມາສົ່ງແຕ່ເຊົ້າພຸ້ນໃດເນາະ. ໂດຍ. ແຕ່ເອົາຄຸມາມ່າເນາະ ມາເລີຍ ເຮົານຸ່ງກິນເດີ ເດີ ຈັກໜ້ອຍເດີ. ໂດຍ. ດຽວຊິໃຫ້ໄປ ເອົາ ໄປ ໄປນັ້ນນະ ໄປເອົາຄຸມາມ່າເຂົ້າໄປ ໄປ ໄປຊິເບິ່ງອາເບີຍມ່າເຂົ້າກ່ອນ ພີ່ນ້ອງເອີຍ. ມ່າເຂົ້າຈັກໜ້ອຍກໍໜຶ້ງນະ ພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ແບບນີ້ເຂົາເຮັດ. ເວລາເຮົາອັນນັ້ນ. ໃຫ້ເພິ່ນ ລ້າງໃຫ້ຄັກໆ ສະອາດ. ສະໄລ ສະໄລເນາະ ພີ່ນ້ອງເອີຍ ຕ້ອງເອົາໃຫ້ເພິ່ນລ້າງຖ້ວຍລ້າງຊາມໄວ້ກ່ອນ ພີ່ນ້ອງເອີຍເນາະ ໃຫ້ເພິ່ນໃສ່ສະໄລນຳແດ່. ນີ້ ມັນຕ້ອງແປງພື້ນແປງຫຍັງໃໝ່ກ່ອນ ພີ່ນ້ອງເອີຍ ແປງນ້ຳອັນນີ້ໃໝ່ກ່ອນເນາະ ໃຫ້ມັນສະອາດສະອ້າງກ່ອນເນາະ ເພາະວ່າດິນໂຕນີ້ເຮົາມີແລ້ວເນາະ ມີແຕ່ເຮົາຊິຖົມໃສ່ນີ້ ແລ້ວຊິແປງທໍ່ນ້ຳບາດານໃໝ່ໃຫ້ມັນໂອເຄກ່ອນ ແລ້ວກໍຊິ ເງິນເຫຼືອກໍຊິເທພື້ນເນາະ. ເທພື້ນກໍໃຫ້ຊ່າງເທຄືເກົ່າແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ ໃຫ້ທາງອາເບີຍລ້າງຖ້ວຍລ້າງຊາມແລ້ວກໍໄປໝ່າເຂົ້າໄວ້ພີ່ນ້ອງເອີຍ ເພາະວ່າເພິ່ນຫາກະເອົາເຂົ້າມາສົ່ງເນາະ ຊ່າງເນາະ. ເຈົ້າ. ກໍເລີຍໃຫ້ເພິ່ນໝ່າໄວ້ກ່ອນພີ່ນ້ອງເອີຍ ພໍໄດ້ໜຶ້ງກິນຈັກໜ້ອຍ ສູ່ຊ່າງສູ່ຫຍັງກິນນຳແດ່ພີ່ນ້ອງເອີຍ. ນີ້ ໂອ້ຍ ບັນຍາກາດພີ່ນ້ອງເອີຍ ອາກາດດີຢູ່ຕອນເຊົ້ານີ້ ແຕ່ທ່ຽງໆໄປບໍ່ຮູ້ວ່າຊິເປັນຈັ່ງໃດເນາະ ຊ່າງເນາະ. ຈັ່ງວ່າເດີ ແດດແຫຼະ ຢ້ານແດດຢ້ານຮ້ອນຢູ່ເນາະ. ໂອ້ ມື້ວານນີ້ກໍຮ້ອນ ຮ້ອນຕົວຈັກອັນນັ້ນເນາະ. ມັນປ່ຽນເລື້ອຍໆເດ້ ຕອນເຊົ້ານີ້ມັນຈະເຢັນຈັກໜ້ອຍ. ອາກາດແບບນີ້ມັນກໍດູແລສຸຂະພາບຍາກນະພີ່ນ້ອງເອີຍ. ເຈົ້າ. ມັນ ດຽວມັນແບບວ່າຄ້າຍໆຄືວ່າມັນວູບໄປນີ້ໜາວ ວູບໄປນີ້ຮ້ອນຊີ້ນະ. ເພິ່ນວ່າພວກເຮົາກະ ມັນປັບປ່ຽນຍາກ ພວກຮ່າງກາຍເນາະ. ເຈົ້າ. ອາກາດມັນກະຊິເຮັດໃຫ້ຮ່າງກາຍເຮົາປັບປ່ຽນນຳ ປ່ຽນອາກາດນຳບໍ່ທັນຫັ້ນນະເນາະ. ໂດຍ. ເຮັດໃຫ້ເຈັບເປັນໄດ້ພີ່ນ້ອງເອີຍ. ໂດຍ. ເນາະ. ຈັ່ງໃດກໍດູແລສຸຂະພາບນຳກັນພີ່ນ້ອງເອີຍ ດູແລສຸຂະພາບແດ່ເດີທຸກຄົນເນາະ. ຊຸມື້ນີ້ມັນປ່ຽນແປງແຮງອີ່ຫຼີພີ່ນ້ອງເອີຍ. ເອົ້າ ເພິ່ນແລ້ວ ແລ້ວລະກໍໃຫ້ເພິ່ນເອົາໄປເກັບໄປອັນນັ້ນດີໆບາດນີ້. ແລ້ວຊິໃຫ້ເພິ່ນມາໝ່າເຂົ້າບາດນີ້ພີ່ນ້ອງເອີຍ. ໝ່າເຂົ້າໜຶ້ງສູ່ຊ່າງກິນຈັກໜ້ອຍ ເຮັດວຽກເຮັດງານເນາະ. ເອົາ ພີ່ນ້ອງເອີຍ ອັນນັ້ນກໍແນວວາງຖ້ວຍວາງຊາມໄວ້ກ່ອນພີ່ນ້ອງເອີຍ. ກໍຍັງມີຫຼາຍຢ່າງຢູ່ທີ່ຂາດເຫຼືອເນາະ. ໝ່າເຂົ້າໄວ້ແລ້ວກະຈັກໜ້ອຍກະຊິໜຶ້ງເຂົ້າກິນພີ່ນ້ອງເອີຍ. ຫາຊື້ແນວມາເຮັດກິນກ່ອນພີ່ນ້ອງ ເພາະເຮົາຊິໄດ້ຈ້າງຊ່າງມື້ນີ້. ມາເຜື່ອອ້າຍພອນນຳແດ່ເດີ ອ້າຍພອນຊິມາເດ້ ເພິ່ນອອກມາແຕ່ເຊົ້າເລີຍ. ປະມານສອງຖ້ວຍກໍໄດ້ ຫຼືສາມຖ້ວຍເດີ ເດີເບີຍເດີ ເອົາສາມຖ້ວຍແຫຼະ. ເອົາຖ້ວຍຕັກເອົາ ດຽວໃຫ້ເພິ່ນໄປຫາຟືນຫາຫຍັງກ່ອນພີ່ນ້ອງເອີຍ ເອົາມາຕຽມໂຕໄວ້ໜຶ້ງເຂົ້າ. ບາງຄັ້ງເພິ່ນກໍ ເຂົ້າທີ່ວ່າຫຼ້າຊື້ໃຫ້ມື້ນັ້ນ ເພິ່ນກໍໜຶ້ງ ໜ້າຈະໜຶ້ງກິນເບິດແລ້ວບໍ່ ຫຼືຈັ່ງໃດ. ເຂົ້າເພິ່ນງາມຢູ່ບໍ່? ງາມ. ໃສ່ອີກ ມີແຕ່ຂີ້ແກ່. ເປັນໄປໄດ້ ມີແຕ່ຂີ້ແກ່. ເຂົ້າມີກາກບໍ່? ແມ່ນ. ໂອ້ ຕ້ອງລ້າງອອກແລ້ວບາດນີ້. ລ້າງເດ້ ເຂົາບໍ່ໄດ້ອັນ ເຂົາ ຊາວອອກ ຊາວໜາວເນາະ. ຊາວກ່ອນ ໄປ ໄປ ເບິ່ງກ່ອນ ເບິ່ງກ່ອນ ເປັນຈັ່ງໃດ? ເທກ່ອນ. ເທອອກກ່ອນ. ເທແລ້ວກໍໃສ່ນ້ຳອີກ. ໃສ່ນ້ຳອີກເນາະ. ມັນເປັນໂຮງສີແບບໃດນີ້ຊ່າງ? ໂຮງສີອັນນັ້ນເດ້ ໂຮງສີປອກເປືອກນ້ອຍໆ ຫັ້ນບໍ່? ເອົ້າ ພີ່ນ້ອງເອີຍ ເຂົາສີໂຕນັ້ນ. ແບບ ເຂົາບໍ່ໄດ້ສີໂຕໂຮງສີອັນນັ້ນປອກເປືອກໃຫຍ່ເດ້. ໂຮງສີປອກເປືອກນ້ອຍ ໂຕໃສ່ກັນຫົວນ້ອຍໆ ຫັ້ນເດ້. ໂຮງສີນັ້ນນີ້ຫັ້ນໃດ ແຕ່ວ່າເຮົາໄປຖ່າຍອັນໃດພີ່ນ້ອງເອີຍ ເພິ່ນຊິໃຊ້ຢູ່ໃນໂຄ້ງນີ້ບໍ່ ເຈົ້າສີ? ບໍ່ ຜູ້ຢູ່ນັ້ນເດ້. ໂອ້ ແທ້ ບໍ່ຄິດວ່າໂຮງສີໂຕນີ້ ບໍ່ແມ່ນເນາະ. ບໍ່ແມ່ນໂຕນີ້ຫັ້ນ ໂຕນີ້ຫັ້ນບໍ່ມີ. ແຕ່ອັນນີ້ໂຮງສີໂຕນັ້ນເດ້ ໂຕນ້ອຍ. ໃຫ້ເພິ່ນລ້າງດີໆກ່ອນ ລ້າງຈັກສອງນ້ຳເນາະ. ສອງນ້ຳກໍໄດ້ແຫຼະ. ເອົາ ເຈົ້າຄົນເບິ່ງດູ ຍັງຂຶ້ນບໍ່? ຄົນຂ້າງໃນຫັ້ນ. ເຈົ້າເຮັດອັນນັ້ນ ເຮັດເທຖິ້ມ. ຍັງບໍ່? ເທແຮງໆໂລດ. ໃສ່ອີກ ຍັງພໍ ພໍ ໃສ່ອີກ ເບິ່ງດູ. ສອນລາວແດ່ເດີ ຊ່າງ. ເອົາ ບອກວິທີລາວ ລ້າງເຂົ້າລ້າງຫຍັງໃຫ້ມັນສະອາດສະອ້າງ. ອອກດີຂະໜາດນັ້ນ. ເອົາ ເອົາ ເອົາລົງອີກ. ພໍແລ້ວເນາະ. ພໍບໍ່? ເບິ່ງງາມແລ້ວບໍ່? ບໍ່ ເອົາອີກຈັກໜ່ອຍ. ນັ້ນໆ ຍັງຂຶ້ນຢູ່. ເອີ ມັນຕ້ອງພັດເດ້ນີ້ຫະ. ເອີ ໂອ້ ເຈົ້າຕ້ອງເອົາກະດົງພັດມາພັດໃຫ້ແຫຼະ ຊ່າງເອີຍ ແບບນີ້ຫະ. ບໍ່ ບໍ່ພັດກໍໄດ້ ເຮົາເຮັດເອົາແບບນີ້. ຊິພັດກໍຊ່າງ. ໂຮງສີນ້ອຍ ໂຮງສີອັນນ້ອຍໆ ໂຮງສີ ເຂົາເອີ້ນໂຮງສີອີ່ຫຍັງວະ? ໂຮງສີ ເຮົາກໍບໍ່ຈັກ ໂຮງສີນີ້ ອັນສາມຍອດ ໂຮງສີປອກເປືອກຫັ້ນບໍ່? ເອີ ເອົ້າ ພໍດີແຫຼະບາດນີ້ພີ່ນ້ອງເອີຍ. ໂອເຄເນາະ ດຽວຈ່າຍຄ່າເຂົ້າເພິ່ນກ່ອນເມືອພີ່ນ້ອງເອີຍ. ຈ່າຍຄ່າເຂົ້າເພິ່ນກ່ອນ. ມັນເປັນເງິນຂອງແມ່ແກ້ວຈາກ USA ພີ່ນ້ອງເອີຍ. ເພິ່ນກໍຝາກມາ 50 ຫຼຽນໃຫ້ທາງອາເບີຍເດີ ເພິ່ນວ່າ 50 ຫຼຽນເນາະ ແລະກໍພາເພິ່ນໄປຊື້ສົ່ງພີ່ນ້ອງເອີຍ. ຊື້ສົ່ງຢູ່ 250,000 ເນາະ ອັນ 50 ຫຼຽນມັນຊິເປັນເງິນຢູ່ ຕົກເປັນເງິນຢູ່ ອັນ 1 ລ້ານກັບອີກ ອັນ ປະມານ 70 ພັນ ອັນກີບພີ່ນ້ອງເອີຍ. ເປັນເງິນ 50 ໂດລາ 1 ລ້ານ 10 ພັນ ກີບ. ຫາໄລ່ເບິ່ງດູຊ່າງ ເຮົາຊື້ອັນນະ ເຮົາຊື້ສົ່ງຢູ່ 250,000 250,000 ມັນກໍຊິເຫຼືອ 850,000 ບໍ? ເອີ ກໍປະມານນັ້ນແຫຼະ. ເອີຍ ເອີ ມັນເຫຼືອ 800,000 ເຕັມເນາະ. 800,000 900,000 ເອີ 800,000 ເຕັມ. ເຈົ້າຊື້ 850,000 ບໍ່ ຊື້ ເຫຼືອ 800,000 ເຕັມ. ເອີ ເຈົ້າ 250,000 ເດ້. ເຈົ້າ ເຈົ້າ 800,000 ເຕັມເນາະ. ເຈົ້າ ຍັງເຫຼືອ 820,000. 820,000 ເນາະ. ໂອເຄ ແມ່ນແຫຼະ. ແລ້ວເຮົາຈະໃຫ້ຄ່າເຂົ້າເຈົ້າເທົ່າໃດນະ? ເຮົາເວົ້າກັນ ຄ່າເຂົ້າຂ້ອຍຫະ ເອີ 50 ກິໂລ 50 ກິໂລຫັ້ນ ສອງສອບ ຂ້ອຍຊື້ອັນນັ້ນນະ. ເຈົ້າສີ ເອີ ເຈົ້າສີເຂົ້າສອງສອບ. ເຈົ້າ ແລ້ວກະອັນເປັນເຂົ້າສານສອບໜຶ່ງ. ເຈົ້າ ແລ້ວກະສັ່ງມາ 50 ກິໂລແມ່ນບໍ່? ໂດຍ ແມ່ນ. ເອີ ເອົາ ພີ່ນ້ອງເອີຍ ກະ 700,000 ເດີ. ເຈົ້າ 700,000 ເນາະ 700,000 ກີບ. 700,000. ໂດຍ ໂດຍ ໂດຍ. 700,000 ເອົາ ເຈົ້ານັບເອົາ 700,000 ເງິນອັນນີ້ ເຫຼືອ ສະນັ້ນເຫຼືອອີກ. ເອົາ ໃຫ້ເຈົ້ານັບເອົາ. ເອີຍ ນັບ ນັບເອົາດູ 700,000. ໜຶ່ງ ສອງ ຊິສັ່ງອີກ ສາມ ເງິນລ້ານໜຶ່ງອັນນີ້ ສີ່ ພໍເຮົາ ຫ້າ ຫົກ ເຈັດ. ໂອເຄເນາະພີ່ນ້ອງ ທີ່ເຫຼືອ ປ່ຽນໃໝ່ ມັນ ປ່ຽນອີກ. ເອີ ເອີ ໂອເຄ ໂອເຄພີ່ນ້ອງເອີຍ ກະຈ່າຍເງິນຄ່າເຂົ້າເປັນທີ່ຮຽບຮ້ອຍແລ້ວເດີ ແມ່ແກ້ວ. ໜຶ່ງ ເອົາ ສອງ ສາມ ສີ່ ຫ້າ ຫົກ ເຈັດ ໂອເຄ. ໂອເຄເນາະ ຂອບໃຈຫຼາຍໆ. ແລ້ວກະໃນສ່ວນທີ່ເຫຼືອ ກໍຊິໄດ້ 100,000 ພີ່ນ້ອງເອີຍ. ເຈົ້າ ຊິໄດ້ມອບໃຫ້ທາງອັນອາເບີຍ ອັນຫຼິ້ນອັນປີໃໝ່ ພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງ ເອົາ ຂອບບຸນຂອບຄຸນທາງແມ່ແກ້ວເດີ ພີ່ນ້ອງເອີຍ ທີ່ວ່າຊື້ສົ່ງເສື້ອໃຫ້ທາງອາເບີຍ ແລ້ວກະຊື້ເຂົ້າໃຫ້ທາງອາເບີຍ ພີ່ນ້ອງເອີຍ. ກໍຂອບບຸນຂອບຄຸນເພິ່ນເນາະ. ຂໍໃຫ້ແມ່ແກ້ວຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປີໃໝ່ນີ້ເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແມ່ແກ້ວເອີຍ ປະສົບຄວາມສຳເລັດໃນປີໃໝ່ປີເມືອງນີ້ ແລ້ວກະໃຫ້ມີແຕ່ສິ່ງໃໝ່ໆເຂົ້າມາເນາະ. ເຈົ້າ ເອົາ ພີ່ນ້ອງເອີຍ ປີໃໝ່ປ່ຽນຈາກອັນເກົ່າກາຍເປັນອັນໃໝ່ໆ ພີ່ນ້ອງເອີຍເນາະ. ແນວໃດທີ່ມັນບໍ່ດີກະໃຫ້ມັນວິດອອກໄປນຳປີໃໝ່ ພີ່ນ້ອງເອີຍເນາະ. ໂອເຄ ເຮົາກໍຈະໄດ້ໃຫ້ຊ່າງເພິ່ນ ອັນ ໄປເອົາອຸປະກອນເນາະ. ໂດຍ ການກໍ່ສ້າງຍັງມາເຮັດເລີຍເດີຊ່າງເດີ. ເຈົ້າ ເຈົ້າ ເຮັດເລີຍ. ມື້ນີ້ໜ້າຊິແລ້ວບໍ່ ຫຼືແນວໃດ? ຈັ່ງວ່າ ຄຳວ່າ ເບິ່ງກ່ອນ. ເບິ່ງເນາະ ເບິ່ງນຳກັນພີ່ນ້ອງເອີຍ. ເຈົ້າ ເນາະ. ເຈົ້າ ຈະຊິເປັນຈັ່ງໃດ? ເອົ້າ ຈັ່ງໃດກະໄປເອົາອັນເຄື່ອງມືຊະເດີ. ເຈົ້າ ເອົາ ພີ່ນ້ອງເອີຍ ເຮົາກໍຈະໄດ້ຈົບຄລິບກ່ອນແຕ່ພຽງສ່ຳນີ້ເນາະ. ເອົາ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ເອົາ ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ. ເຮົາກໍຊິເບິ່ງເພິ່ນເຮັດອັນນີ້ແຫຼະເນາະ ເຮັດອັນທາງອັນນ້ຳບາດານພີ່ນ້ອງເອີຍ ເຮັດຫຼັງຄາ ແລ້ວໃຫ້ເພິ່ນປັບປຸງນີ້ ລະຊິໄດ້ໄປຊື້ທໍ່ກ່ອນພີ່ນ້ອງເອີຍ. ເອົາ ໂອເຄເນາະພີ່ນ້ອງເນາະ ບໍ່ເວົ້າຫຍັງຫຼາຍ ຕິດຕາມຄລິບຕໍ່ໄປພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.